າບສະບາຍດີ ແລະ ສະຫວັດດີພີ່ນ້ອງເໝິດສູ່ຜູ້ສູ່ຄົນພີ່ນ້ອງເອີຍ. ມື້ນີ້ກໍເປັນເວລາຢູ່ 4 ໂມງແລງ 5 ໂມງແລງນີ້ແຫຼະ ຫຼັງຈາກທີ່ວ່າຂຶ້ນແຕ່ກ່ຽວເຂົ້າພີ່ນ້ອງເອີຍ ກັບເມືອບ້ານ ກໍຊິມາແວະເອົາໝາກຫຸ່ງໄປຕະຫຼາດພີ່ນ້ອງເອີຍ ມາເກັບເອົາໝາກຫຸ່ງໄປຂາຍຢູ່ທີ່ຕະຫຼາດພຸ້ນແຫຼະພີ່ນ້ອງ. ພໍຊິໄດ້ຊື້ແນວຢູ່ແນວກິນນີ້ແຫຼະ ໃນຊ່ວງທີ່ວ່າກ່ຽວເຂົ້າ ເຮົາກໍບໍ່ໄດ້ໄປຫາເງິນຫາຄຳທາງໃດພີ່ນ້ອງເອີຍ ກໍອາໄສເກັບເອົາຂອງຢູ່ຮົ້ວຢູ່ສວນນີ້ແຫຼະພີ່ນ້ອງ. ກໍຊິວ່າໝາກຫຸ່ງກັບເມຍນີ້ລະ ໝາກຫຸ່ງ ຫຼືວ່າໝາກມະລະກໍ ມະລະກໍ ມະລະກໍບໍ່ ໃຜເອີ້ນ ຮະ? ນີ້ໝາກຫຸ່ງພີ່ນ້ອງເອີຍ. ມາຕ່ອຍເອົາໝາກຫຸ່ງໄປຂາຍຕະຫຼາດ ເພື່ອແລກແນວຢູ່ແນວກິນນີ້ແຫຼະ. ນີ້ເດ້ ນີ້ກໍແມ່ນວິຖີຊີວິດຂອງຄົນບ້ານນອກບ້ານນາພີ່ນ້ອງເອີຍ. ສວນໝາກຫຸ່ງແມ່ເຖົ້າເພິ່ນປູກໄວ້ ໝາກຫຸ່ງກໍຫຼາຍກົກຢູ່ເດ້. ຫຸ່ງນະ ມາເດີ ຊິຕ່ອຍ. ຮະ? ມັນສຸກບໍ່? ແຊບຫວາ? ຊິຕ່ອຍປະ ມາເດີ ຊິຕ່ອຍມາ ຖ່າຍຊິຕ່ອຍ. ເຈົ້າເອງບໍ່? ໂອ້ ຕ້ອງຖືກຂວດມາ ຊິຕ່ອຍ ເລືອກໜ່ວຍນ້ອຍວ່າຊັ້ນ. ເອົາ ຄືເອົາໜ່ວຍໃຫຍ່ ໜ່ວຍໃຫຍ່ ໃຊ່ຫວາ? ເອົາໜ່ວຍໃຫຍ່ຕິ. ບໍ່ ໝາກຫຸ່ງ ໝາກຫຸ່ງ ໝາກມະລະກໍ ຈັກຊິແມ່ນຫຼືບໍ່ດອກ ພີ່ນ້ອງເອີຍ ເອີ້ນບໍ່ຖືກກັນແຫຼະ. ໂອ້ ຊິຕ່ອຍເພິ່ນກໍໃຫ້ຕ່ອຍ ຢ້ານບໍ່ຄັກຄືເພິ່ນເອງເພິ່ນວ່າ ຊິຕ່ອຍເອງເພິ່ນວ່າ. ໄດ້ ພໍໄດ້ແນວຢູ່ແນວກິນພີ່ນ້ອງເອີຍ ພໍໄດ້ແລກປ່ຽນອາຫານການກິນຂອງເຂົາ ພໍໄດ້ຊື້ປູຊື້ປາ ຊື້ກຸ້ງຊື້ຫອຍ ໄປແລກແປ້ງນົວ ຫຼືວ່າຜົງ ຜົງຊູລົດນີ້ແຫຼະ ພີ່ນ້ອງເອີຍ. ເອົາ ຖືນີ້ ຊິແບ່ງເອງເຂົາດອກ ຖ້າຄົນນີ້. ໃຫ້ມັນເຄິ່ງກັນພີ່ນ້ອງເອີຍ. ເຫັນບໍ່ຕໍ່? ແນມເບິ່ງກ່ອນ ຄືຄົນ ຄືແນມເບິ່ງເລີຍເດ້. ຫາບເມືອບ້ານ ເມືອຂາຍທີ່ຕະຫຼາດຄັບຜົມ. ຢ່າລືມເຂົ້າມາໃຫ້ກຳລັງໃຈເດີພີ່ນ້ອງເດີ. ວິຖີຊີວິດຂອງຄົນບ້ານນອກບ້ານນາ ກໍຊິປະມານນີ້ແຫຼະ. ໄປພີ່ນ້ອງ ກະຝາກໄວ້ຄລິບນີ້ສ່ຳນີ້ເນາະພີ່ນ້ອງເນາະ. ກໍຢ່າລືມຕິດຕາມໃຫ້ກຳລັງໃຈເດີພີ່ນ້ອງເດີ. ໄປ ບາຍບາຍພີ່ນ້ອງ.